ທ່ານກຳລັງຮັບຟັງ SBS ລາວ. ຈົ່ງຊອກຟັງເລື່ອງດີໆຢູ່ທີ່ sbs.com.au/lao. ຜູ້ຄົນຫຼາຍຮ້ອຍຄົນໃນສູນກັກກັນຜູ້ອົບພະຍົບໃນລັດນິວເຈີຊີຂອງສະຫະລັດອາເມລິກາ ກຳລັງອົດອາຫານປະທ້ວງ ຕາມຄຳບອກເລົ່າຂອງຄອບຄົວຂອງເຂົາເຈົ້າ. ເຂົາເຈົ້າກຳລັງປະທ້ວງສະພາບທີ່ເຮີ້ຮ້າຍພາຍໃນອາຄານ Delaney Hall. ການສືບສວນພົບວ່າມີຜູ້ເສຍຊີວິດ 10 ຄົນຈາກການຂ້າຕົວຕາຍໃນສະຖານທີ່ກັກກັນຄົນຍ້າຍຖິ່ນຖານ ນັບຕັ້ງແຕ່ປະທານາທິບໍດີ ໂດນັລ ທຣຳ ໄດ້ຮັບຕຳແໜ່ງໃນຕົ້ນປີກາຍນີ້ ແລະ ໄດ້ໃຊ້ວິທີການຮຸນແຮງໃນການເນລະເທດ. ເຄຣິນ ໂທມັສ ລາຍງານ. ແລະ ໝາຍເຫດເລື່ອງນີ້ຮວມເຖິງການກ່າວເຖິງການຂ້າຕົວຕາຍ. ຖ້າມັນກໍ່ໃຫ້ເກີດບັນຫາສຳລັບທ່ານ ຫຼື ຄົນທີ່ທ່ານຮູ້ຈັກ, ທ່ານສາມາດຂໍຮັບການສະໜັບສະໜູນຈາກ Lifeline ໄດ້ທຸກເວລາທີ່ 131114. ອາດຣີອານາ ກາຊອນ ມີການປະຕິບັດທຸກຄືນກັບລູກຊາຍຂອງນາງ ບຣາຍອັນ ຣາໂຢ ກາຊອນ. Our routine was to always say goodbye and a prayer. ກິດຈະກຳຂອງພວກເຮົາແມ່ນບອກລາ ແລະ ສູດມົນສະເໝີ. ເມື່ອລາວຖືກຄວບຄຸມໂຕໂດຍ Immigration and Customs Enforcement ຫຼື ICE, ລາວໄດ້ຂໍເວົ້າລົມກັບນາງຊ້ຳແລ້ວຊ້ຳອີກ, ແຕ່ລາວຖືກປະຕິເສດເພື່ອປ້ອງກັນການແຜ່ຂອງໂລກ ແລະ ລາວຍັງໄດ້ຂໍຮັບການປິ່ນປົວທາງສຸຂະພາບຈິດນຳອີກ. ມັນແມ່ນມື້ທີສີ່ທີ່ລາວຖືກຂັງຄົນດຽວຕອນລາວຂ້າຕົວຕາຍ. He asked for psychological help. They didn't give it to him. To me, that's negligence. ລາວໄດ້ຂໍຄວາມຊ່ວຍເຫຼືອທາງຈິດໃຈ, ເຂົາບໍ່ໄດ້ໃຫ້ລາວ. ສຳລັບຂ້ອຍ, ນັ້ນເປັນຄວາມບົກຜ່ອງ. ການຕາຍຂອງ ບຣາຍອັນ ຣາໂຢ ກາຊອນ ໃນເດືອນເມສາປີ 2025 ເປັນກໍລະນີທຳອິດໃນການຂ້າຕົວຕາຍທີ່ເພີ່ມຫຼາຍຂຶ້ນໂດຍຜູ້ຖືກກັກກັນຂອງ ICE. ການສືບສວນໂດຍ Associated Press ພົບວ່າ ມີຜູ້ຖືກຄຸມຂັງຢ່າງໜ້ອຍ 10 ຄົນທີ່ເສຍຊີວິດຈາກການຂ້າຕົວຕາຍ ນັບຕັ້ງແຕ່ທຣຳໄດ້ຮັບຕຳແໜ່ງໃນເດືອນມັງກອນປີ 2025 ຊຶ່ງໄວກວ່າການເຕີບໂຕຂອງຈຳນວນຜູ້ຖືກຄຸມຂັງ. ມັນເປັນການເພີ່ມຂຶ້ນຢ່າງຫຼາຍ ເພາະຕາມປົກກະຕິແລ້ວ ICE ຈະບັນທຶກການເສຍຊີວິດດັ່ງກ່າວພຽງໜຶ່ງກໍລະນີ ຫຼື ບໍ່ມີເລີຍໃນແຕ່ລະປີ. ດຣ. ຊານເຈ ບາຊູ ຈາກ The University of California San Francisco ກ່າວວ່າ ຕົວເລກດັ່ງກ່າວຊີ້ໃຫ້ເຫັນເຖິງຄວາມລົ້ມເຫຼວດ້ານສຸຂະພາບຈິດໃນວົງກວ້າງພາຍໃນລະບົບການກັກຂັງ ເມື່ອຜູ້ອົບພະຍົບຫຼາຍໝື່ນຄົນຖືກກວາດລ້າງໃນຍຸດທະວິທີເນລະເທດທີ່ຮຸນແຮງຂອງລັດຖະບານທຣຳ. The proportion being so high, you know, essentially one in five deaths from suicide. ອັດຕາສ່ວນແມ່ນສູງຫຼາຍ, ໜຶ່ງໃນຫ້າຂອງການເສຍຊີວິດຈາກການຂ້າຕົວຕາຍ. ການຂ້າຕົວຕາຍເປັນຈຸດສຸດທ້າຍທີ່ຮຸນແຮງທີ່ສຸດຂອງຄວາມກັງວົນດ້ານສຸຂະພາບຈິດໃນວົງກວ້າງ ທີ່ບົ່ງບອກວ່າມີບາງຢ່າງຜິດປົກກະຕິ ຖ້າຫາກມີການຂ້າຕົວຕາຍຈຳນວນຫຼາຍເກີດຂຶ້ນຕໍ່ສັດສ່ວນຂອງຜູ້ຄົນ. Department of Homeland Security ກ່າວວ່າ ການຂ້າຕົວຕາຍຍັງຄົງຫາຍາກຫຼາຍ ແລະ ເຈົ້າໜ້າທີ່ກັກຂັງກໍປະຕິບັດຕາມລະບຽບການທີ່ເຄັ່ງຄັດ ເພື່ອຄວາມປອດໄພຂອງຜູ້ຖືກຄວບຄຸມທີ່ສະແດງອາການທຳຮ້າຍຕົນເອງ. ICE ໄດ້ກ່າວຢ້ຳວ່າມັນກວດກາຜູ້ຖືກກັກຂັງພາຍໃນ 12 ຊົ່ວໂມງ ຫຼັງຈາກເດີນທາງມາເຖິງ ສຳລັບບັນຫາທາງສຸຂະພາບ, ບັນຫາແຂ້ວ ແລະ ສຸຂະພາບທາງຈິດ. ແຕ່ Associated Press ພົບວ່າຕ້ອງໃຊ້ເວລາ 35 ຊົ່ວໂມງໃນການກວດເບື້ອງຕົ້ນສຳລັບມິສເຕີ ກາຊອນ. Free them all! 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 ຄວາມເປັນຫ່ວງເຫຼົ່ານີ້ ແລະ ການສືບສວນຂອງ Associated Press ໄດ້ເກີດຂຶ້ນຫຼັງຈາກການປິດໂຕລົງຂອງ Office of the Immigration Detention Ombudsman ໃນຕົ້ນເດືອນນີ້. ສຳນັກງານໄດ້ກວດສອບການລະເມີດ ແລະ ການປະພຶດທີ່ບໍ່ຖືກຕ້ອງໃນລະບົບການກັກກັນຜູ້ຍ້າຍຖິ່ນຖານ. ລາຍງານກ່ຽວກັບການຂ້າຕົວຕາຍກໍຍັງມີຢູ່ ໃນຂະນະທີ່ຫຼາຍຮ້ອຍຄົນຢູ່ໃນສູນກັກກັນ Delaney Hall ໃນລັດນິວເຈີຊີ ເລີ່ມອົດອາຫານປະທ້ວງກ່ຽວກັບສະພາບພາຍໃນສູນ. ສາມີຂອງ Gabriela Soto ກໍເປັນໜຶ່ງຂອງຜູ້ປະທ້ວງ. I am the wife of Martin Soto. He is a participant in the hunger strike, but they retaliated against him. ຂ້ອຍເປັນເມຍຂອງ Martin Soto. ລາວມີສ່ວນຮ່ວມໃນການອົດອາຫານປະທ້ວງ, ແຕ່ພວກເຂົາເຈົ້າໄດ້ຕອບໂຕ້ລາວ. ເຂົາເຈົ້າກຳລັງໝາຍໂຕລາວ. ນີ້ແມ່ນການໂຮມໂຕກັນຂອງກຸ່ມຜູ້ຖືກກັກຂັງຫຼາຍກວ່າ 300 ຄົນໃນທຸກໜ່ວຍພາຍໃນ. ມັນບໍ່ແມ່ນພຽງແຕ່ຄົນດຽວເທົ່ານັ້ນ. ຕາມຈົດໝາຍຈາກຜູ້ຄົນທີ່ຢູ່ໃນບ່ອນກັກກັນ, ສະຖານທີ່ນັ້ນບໍ່ຜ່ານກົດເກນພື້ນຖານ. Food containing worms or in a state of decay. Unresolved issues, particularly the bathrooms, which are terrible. ອາຫານທີ່ມີໜອນຢູ່ໃນສະພາບບູດເນົ່າ, ບັນຫາທີ່ບໍ່ສາມາດແກ້ໄຂໄດ້, ໂດຍສະເພາະແມ່ນຫ້ອງນ້ຳ, ຊຶ່ງຢູ່ໃນສະພາບທີ່ເຮີຮ້າຍ ແລະ ບໍ່ເໝາະສົມຕໍ່ມະນຸດ. ບັນຫາການຖ່າຍເທອາກາດ, ບັນຫາສຸຂະພາບທີ່ຮ້າຍແຮງ. ຄົນສ່ວນຫຼາຍເປັນໄຂ້ຫວັດຢ່າງຕໍ່ເນື່ອງດ້ວຍອາການໄອທີ່ບໍ່ເຊົາ. ຫຼາຍຄົນມີອາການເຈັບຕາ, ຕິດເຊື້ອທາງທໍ່ຍ່ຽວ, ມີໄຂ້ ແລະ ໄອ. ບັນຫາເລື່ອງການດູແລທາງແພດ. ຖ້າຫາກທ່ານເຈັບປ່ວຍ, ທ່ານຕ້ອງສົ່ງຄຳຮ້ອງທີ່ຕ້ອງໃຊ້ເວລາ 2 ອາທິດເພື່ອຈະໄດ້ຮັບຄຳຕອບ, ຫຼື ທ່ານຈະບໍ່ໄດ້ຮັບຄຳຕອບເລີຍ. Daniel Goldman ຈາກພັກເດໂມແຄຣັດ ລັດນິວຢອກ ໄດ້ເຂົ້າໄປໃນສະຖານທີ່ນັ້ນ ເພື່ອເບິ່ງສະພາບການດ້ວຍຕົນເອງ ແລະ ໄດ້ກ່າວກັບສື່ສານມວນຊົນຢູ່ຂ້າງນອກ. Stories that we've heard out of here are horrific and unfortunately consistent with what we've been hearing across the country. ເລື່ອງລາວທີ່ພວກເຮົາໄດ້ຍິນຈາກທີ່ນີ້ເປັນສິ່ງທີ່ໜ້າຢ້ານກົວ ແລະ ໜ້າເສຍໃຈ, ທີ່ສອດຄ່ອງກັບສິ່ງທີ່ພວກເຮົາໄດ້ຍິນທົ່ວປະເທດ. ແລະ ICE ຍັງເວົ້າຢ່າງບໍ່ອາຍກ່ຽວກັບສະພາບການໃນສະຖານທີ່ກັກຂັງທັງໝົດນີ້. ຂ້າພະເຈົ້າເຄີຍໄປທີ່ MDC ໃນເມືອງບຣຸກລິນ, ບ່ອນທີ່ຄົນຍ້າຍຖິ່ນຖານຖືກປະຕິບັດຄືກັນກັບອາຊະຍາກອນ, ເຖິງແມ່ນວ່າເຂົາເຈົ້າບໍ່ມີປະຫວັດອາຊະຍາກຳກໍຕາມ. Department of Homeland Security ກ່າວວ່າ ບໍ່ມີສະພາບທີ່ບໍ່ດີ ຫຼື ການລະເມີດໃດໆຢູ່ໃນສະຖານທີ່ນັ້ນ. Amol Singha ຜູ້ອຳນວຍການໃຫຍ່ຂອງ The American Civil Liberties Union of New Jersey ກ່າວວ່າ ຜູ້ຄົນຢູ່ໃນນັ້ນ, ຊຶ່ງຮວມເຖິງຜູ້ຍິງທີ່ຖືພາ ແລະ ການປະຕິບັດຕໍ່ພວກເຂົາແບບນັ້ນ ເປັນການລ່ວງລະເມີດທີ່ຜິດກົດໝາຍ. They're experiencing lack of medical care. We've heard repeatedly about these horror stories of pregnant women. ເຂົາເຈົ້າກຳລັງປະສົບກັບສະພາບທີ່ໜ້າສັງເວດ. ເຂົາເຈົ້າກຳລັງປະສົບກັບການຂາດການປິ່ນປົວ. ເຮົາໄດ້ຍິນເລື່ອງລາວທີ່ໜ້າຢ້ານກົວເຫຼົ່ານີ້ຊ້ຳແລ້ວຊ້ຳອີກ. ຜູ້ຍິງທີ່ຖືພາບໍ່ສາມາດເຂົ້າເຖິງການດູແລ. ຜູ້ຄົນທີ່ໄດ້ຮັບບາດເຈັບບໍ່ໄດ້ຮັບການປິ່ນປົວ. ຜູ້ຄົນບໍ່ສາມາດເຂົ້າເຖິງຢາທີ່ເຂົາເຈົ້າຕ້ອງການເພື່ອຊ່ວຍຊີວິດ. ແລະ ເຊັ່ນດຽວກັນກັບຄົນຢູ່ຂ້າງນອກ, ທຸກຄົນຢູ່ຂ້າງໃນກໍມີສິດຕາມລັດຖະທຳມະນູນເຊັ່ນກັນ. ໃນຂະນະດຽວກັນ, Adriana Garzon ຄິດເລື້ອຍໆກ່ຽວກັບລູກຊາຍທີ່ນາງສູນເສຍຕໍ່ລະບົບການກັກຂັງຜູ້ອົບພະຍົບ. Nosotros todos los días hablamos de él. Every day we talk about him. Every day. There is no day where we don't say his name. No se lo nombre a él. ທຸກໆມື້ພວກເຮົາເວົ້າກ່ຽວກັບລາວທຸກໆມື້. ບໍ່ມີມື້ໃດທີ່ພວກເຮົາບໍ່ກ່າວຊື່ຂອງລາວ. ຖ້າຫາກທ່ານ ຫຼື ຄົນທີ່ທ່ານຮູ້ຈັກຕ້ອງການຄວາມຊ່ວຍເຫຼືອໃນຍາມສຸກເສີນ, ໃຫ້ຕິດຕໍ່ຫາ Lifeline ທີ່ 131114, The Suicide Callback Service ທີ່ 1300 659 467 ແລະ Kids Helpline ທີ່ 1800 551 800. ສຳລັບຂໍ້ມູນເພີ່ມເຕີມ ແລະ ການສະໜັບສະໜູນເລື່ອງສຸຂະພາບຈິດ, ສາມາດເບິ່ງໄດ້ທີ່ beyondblue.org.au ແລະ ທີ່ 1300 224 636. Embrace Multicultural Mental Health ສະໜັບສະໜູນຜູ້ຄົນຈາກພູມຫຼັງທີ່ແຕກຕ່າງທາງວັດທະນະທຳ ແລະ ພາສາ. ສຳລັບການສະໜັບສະໜູນທີ່ເໝາະສົມກັບວັດທະນະທຳຂອງຊາວພື້ນເມືອງ, ໂທຫາ Bantri Yarn ສາຍໂທລະສັບແຫ່ງຊາດຕະຫຼອດ 24 ຊົ່ວໂມງ ທີ່ 139276 ຊຶ່ງໃຫ້ຄວາມຊ່ວຍເຫຼືອໃນບັນຫາຕ່າງໆ, ຮວມທັງສຸຂະພາບຈິດ. ລາຍງານໂດຍ Karen Thomas ຂ່າວ SBS News ຈັດທຳໂດຍ ສັກ ພູມິລັດ ວິທະຍຸ SBS ພາກພາສາລາວ. ສຳລັບ Like Share ໃຫ້ຕິດຕາມ SBS ລາວ ທີ່ Facebook.